ພະນັກງານລັດຖະກອນແນວລາວສ້າງຊາດແຂວງຈຳປາສັກ ເກົ້າເມືອງ ໜຶ່ງນະຄອນ ທົ່ວແຂວງ ໄດ້ຮັບການຝຶກອົບຮົມຄວາມຮູ້ພື້ນຖານໃນການຂຽນຂ່າວ. ວັນທີ 17 ກໍລະກົດ 2026 ຄະນະກຳມະການແນວລາວສ້າງຊາດແຂວງຈຳປາສັກ ໄດ້ຈັດກອງປະຊຸມຝຶກອົບຮົມຄວາມຮູ້ພື້ນຖານໃນການຂຽນຂ່າວໃຫ້ແກ່ພະນັກງານລັດຖະກອນແນວລາວສ້າງຊາດແຂວງ ເກົ້າເມືອງ ໜຶ່ງນະຄອນ. ຊຸດອົບຮົມຈັດຂຶ້ນຢູ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ ໂດຍການເປັນປະທານຂອງທ່ານ ອິນທະວັນໄຊ ຈັນທະລາວົງ ຮອງປະທານແນວລາວສ້າງຊາດແຂວງ, ມີທ່ານນາງ ບົວສອນ ພິມມະເສນ ຫົວໜ້າຂະແໜງໂຄສະນາຂ່າວສານແນວລາວສ້າງຊາດແຂວງ ພ້ອມດ້ວຍວິທະຍາກອນ ແລະ ສຳມະນາເຂົ້າຮ່ວມ. ທ່ານ ອິນທະວັນໄຊ ຈັນທະລາວົງ ຮອງປະທານແນວລາວສ້າງຊາດແຂວງ ມີຄຳເຫັນວ່າ ຊຸດອົບຮົມຄັ້ງນີ້ ຊຸດທີ່ມີຄວາມໝາຍສຳຄັນເພື່ອປັບປຸງ ຍົກລະດັບທັກສະໃນການຂຽນຂ່າວໃຫ້ແກ່ພະນັກງານລັດຖະກອນແນວລາວສ້າງຊາດແຂວງ, ເມືອງ, ນະຄອນ, ໂດຍສະເພາະແມ່ນຜູ້ຮັບຜິດຊອບວຽກງານຂ່າວ ແລະ ສື່ມວນຊົນ ໃຫ້ມີຄວາມເຂັ້ມແຂງ, ພ້ອມທັງຮຽກຮ້ອງມາຍັງວິທະຍາກອນຊ່ວຍຄັດຈ້ອນຈັດສັນເອົາບົດຮຽນທີ່ດີໃນການຂຽນຂ່າວມາຖ່າຍທອດໃນຊຸດອົບຮົມຄັ້ງນີ້. ຮຽກຮ້ອງໃຫ້ສຳມະນາກອນທຸກທ່ານ ຈົ່ງໄດ້ສຸມສະຕິປັນຍາໃນການຄົ້ນຄວ້າປະກອບຄຳເຫັນ, ຍົກເອົາບັນດາຂໍ້ຄົງຄ້າງ, ດ້ານດີ, ດ້ານອ່ອນ, ບົດຮຽນເຮັດຕົວຈິງມາແລກປ່ຽນເຊິ່ງກັນແລະກັນ ເພື່ອຍົກສູງພາລະບົດບາດຂອງວຽກງານຂ່າວສານ ແລະ ວຽກງານສື່ມວນຊົນໃນຂົງເຂດແນວລາວສ້າງຊາດ ໃຫ້ກາຍເປັນນັກຂ່າວມືອາຊີບ, ນຳເອົາເນື້ອໃນຈິດໃຈບົດຮຽນທີ່ໄດ້ຮຽນຮູ້ໃນຊຸດອົບຮົມໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ ເຂົ້າໃນວຽກງານທີ່ຕົນຮັບຜິດຊອບ ໃຫ້ເກີດເປັນຮູບປະທຳ ແລະ ມີການຫັນປ່ຽນໃໝ່ທີ່ຕັ້ງໜ້າ, ໂດຍສະເພາະແມ່ນການສະໜອງຂໍ້ມູນຂ່າວສານທີ່ວ່ອງໄວ, ລະອຽດຈະແຈ້ງ ແລະ ທັນເຫດການ, ແລ້ວສົ່ງໃຫ້ທາງໜ່ວຍງານທີ່ຮັບຜິດຊອບຂອງແນວລາວສ້າງຊາດແຂວງ ເພື່ອນຳເອົາບົດຂ່າວຕ່າງໆ ຂອງຫ້ອງການແນວລາວສ້າງຊາດເກົ້າເມືອງ ໜຶ່ງນະຄອນ ອອກຂ່າວທາງສື່ມວນຊົນຂອງແຂວງຢ່າງວ່ອງໄວ ແລະ ທັນກັບສະພາບການ.